ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ໄປຫາພໍ່ເຖົ້າຄູນກ່ອນມື້ນີ້ ເພາະວ່າອາກາດຢາກຊິເຢັນໆ ເພິ່ນໄປຕັດຟືນບໍ ຫຼືວ່າພີ່ນ້ອງເພິ່ນມາຢາມ. ມື້ນີ້ບ່າວຈຳມ່ຳໄປຮັບແມ່ມາເຝົ້າຕາບ່າວຈຳມ່ຳ. ລົມເຢັນດີ. ພາກັນເຮັດຫຍັງ ກອດດຶກກອດຂ້າງ. ສະບາຍດີສາວທອງ ສະບາຍດີເດີໝົດທຸກຄົນ. ສະບາຍດີເດີພໍ່ເຖົ້າ. ກິນເຂົ້າແລ້ວບໍ່? ເຂົ້າລະ. ໂອ້ ໃຜມາຢາມພໍ່ເຖົ້າ? ໃຜມາຢາມ? ລູກຫຼານ? ບໍ່ແລະ ເມຍແລ້ວມາຢາມ. ເມຍ? ໂອ້ ມາແຕ່ບ້ານ ມາແຕ່ບ້ານວຽງ. ໂອ້ ໂດຍ ສະບາຍດີເດີແມ່ເຖົ້າເດີ. ໂອ້ ມາຈອບເບິ່ງພໍ່ເຖົ້າ. ມາຈອບແດ່ກັບມາວ່າເອົາເພິ່ນມືກ່ຽວເຂົ້ານີ້ແຫຼະ. ໂອ້ ນາ 7 ໄຮ່ໜຶ່ງດອກ. ໂອ້ ນາກໍພໍແຕ່ໄດ້ກິນ ພໍແຕ່ໄດ້ກິນຮອດເດືອນ 5 ເດືອນ 6 ລະໝົດ. ໂອ້ ໂດຍ. ກ່ຽວກໍບໍ່ເຫິງດອກ ພໍໄດ້ກິນ ແຕ່ວ່າ ຂັບລົດໄຖບໍ່ເມືອ ຫຼືປະລົດໄຖຢູ່ນີ້? ເອົາເມືອແລ້ວ ເອົາເມືອແກ່ເຂົ້າ ເມືອແກ່ເຂົ້າອີກບໍ່? ແກ່ມັນຍາກນັ້ນ. ໂອ້ ແບະແບະເສກພໍແຫ້ງແບະ. ໂດຍ. ເອົາລົດນັ້ນລະແກ່ໄປ ມັນໄກ. ໂອ້ ພໍກ່ຽວແລ້ວບໍ່? ກ່ຽວເຂົ້າແລ້ວກໍມາ. ໂອ້ ໂດຍ ມາເຜົາຖ່ານຄືເກົ່າ. ດຽວຕູບ ດຽວເຮົາຈອບເບິ່ງໃຫ້. ດຽວຕູບດຽວຄືເກົ່າ. ໂດຍ ມາເຜົາຖ່ານ ເຜົາຖ່ານກໍໄດ້ເງິນ. ໂອ້ ເອົາສອງເຖົ້ານີ້ກິນກໍຍັງບໍ່ກຸ້ມເຂົ້າ. ໂອ້ ສອງເຖົ້າມາເຂົ້າມື້ລະຊ່ຳນີ້ລະ ຄັນແມ່ນຫຼາຍຄົນເສີ ຢຽບກິນນຳໝົດໃນກົກຫັ້ນ. ໂອ້ ໂດຍ ໂດຍ. 7-8 ໄຮ່ ໄດ້ຈັກສອບ 7-8 ໄຮ່ ຖ້າເປັນເຂົ້າເປືອກ 45 ສອບ ບາງເທື່ອກໍໄດ້ 20. ໂອ້ ບໍ່ກຸ້ມປີຊ້ຳ. ບໍ່. ໂດຍ. ກໍມາດີແຫຼະ ໄດ້ 20 ກໍບໍ່ດີ 14-15 ສອບ. ໂອ້ ປີນີ້ແທ້ແລ້ວ ນ້ຳຖ້ວມມັນຕາຍຫ້ອງ. ໂດຍ. ບໍ່ໄດ້ມີ ມັນຮ້ອນແຊກໆແຫຼະ. ອໍ ສາວທອງນີ້ໄປທາງໃດ ສາວທອງ? ມາຕັດຟືນ ມາຕັດຟືນ. ອໍ ອອກແລ້ວ ຕັດແລ້ວ ຕັດແລ້ວ. ແລ້ວແຫຼະ ໄດ້ບໍ່ພໍລົດມື້ນີ້? ກໍຊິໄດ້ຢູ່ແລ້ວວະ. ເອົາຈັກຕັດບໍ່? ເອົາເລື່ອຍນະ. ເລື່ອຍ ເລື່ອຍຜູ້ດຽວ ຫຼືເລື່ອຍກັບ ກຳລັງນະ. ອໍ ໂດຍ ກິນເຂົ້າທ່ຽງແລ້ວບໍ່ພໍ່ເຖົ້າ? ກິນແລ້ວ. ກິນກັບຫຍັງ? ຕຳໝາກຖົ່ວ. ອໍ ຕຳໝາກຖົ່ວປີບໍ່? ໝາກຖົ່ວປີບໍ່ ໝາກຖົ່ວໄຮ່? ໝາກຖົ່ວໄຮ່ນີ້ແຫຼະ. ອໍ ປີນີ້ແຫຼະ. ໂດຍ. ຍັງບໍ່ເປັນຫຍັງ ມາຮັບກະຈອກນີ້. ອໍ ໂດຍ ລົມເດ້ ອັນໃສຍ່າງມາຫຼິ້ນນຳພໍ່ເຖົ້າແຫຼະ ແຕ່ລະມື້ພາລາວໄປຫາກິນ ໄປສອນໄປຫຍັງຫັ້ນແຫຼະ ຕັດຟືນ ຂົນຟືນຊ່ອຍ. ແຕ່ພໍລົດລະ ເຮົາໄປແກ່ແລ້ວບັດ. ໂດຍ ບໍ່ເປັນຫຍັງ ເມືອກ່ຽວເຂົ້າກ່ຽວນ້ຳຈຶ່ງມາໃໝ່. ໃຜຊິຂັບລົດເມືອໃຫ້ເຈົ້າ? ໃຜຊິຂັບລົດໄຖເມືອໃຫ້? ນີ້ແຫຼະ ຜູ້ເຈົ້ານີ້ແຫຼະ. ໂອ້ ຄ່ອຍເມືອບໍ່? ຄ່ອຍນັ້ນເມືອ ຄ່ອຍເມືອເອົາເດີພໍ່ເຖົ້າເດີ. ໂອ້ຍ ອັນນັ້ນເມືອຮອດໄດ໋ ເຖິງມາກໍຮອດ ບໍ່ໄຫວແລ້ວ. ໂອ້ ແລ້ວກໍຈັກໜ້ອຍເຊົາ. ແມ່ນ ໄປຫາເຊໂນກໍເຊົາລະບາດໜຶ່ງ ມັນຈະພັກ. ຄັນເມືອນະ ເຮົາແນະນຳໃຫ້ຢາກເມືອແຕ່ເດິກ ຊັກຜ້າ ຕາກມື້ນີ້ ບົດໝົດມື້ມື້ນີ້. ໂອ້ ເບິ່ງດູ ພໍ່ເຖົ້າຄູນ ນ້ອງທົງເພິ່ນເຮັດຫຍັງ. ຍ່າງໄປຫາເພິ່ນແລ້ວກິນ ເລີຍສາວຫຼ້າໃຫຍ່ເພິ່ນເອີ້ນ ເຂົ້າໄປຫາສາວຫຼ້າໃຫຍ່ກ່ອນ. ຕັດພືດອອກມາແວ່ພໍ່ເຖົ້າ. ເອົາຈັກບໍ່ຕັດລຸງ? ເລື່ອຍ. ຄືບໍ່ເອົາຈັກຕັດ? ບໍ່ ຄັນມັນດຳເດ້. ອໍ ບໍ່. ແມ່ນໆໆໆ. ອໍ ໄດ້ພໍລົດແລ້ວບໍ່ມື້ນີ້? ເກືອບ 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 ຄືວ່າພໍລົດພຸ້ນແຫຼະ. ຄັນຕົ້ນໄມ້ໃຫຍ່ກໍຕົ້ນໜຶ່ງກໍເກືອບລົດແລ້ວ. ແມ່ນ ຄັນມັນລາງເທື່ອກໍເອົາສ່ຳນີ້ກໍມີນະ ສ່ຳແຂນ ສ່ຳຫຍັງນີ້ແຫຼະ. ເກັບເອົາເບິດເນາະ. ເກັບເອົາເບິດ. ໂດຍ ໂດຍ. ມັນຍືດແດ່ເດ້. ອໍ ໂດຍ ໂດຍ. ໂອ້ ເບິ່ງດູ ມື້ນີ້ ໂອ້ ທັນໄດ້ບໍ່ໄດ້. ທັນແລ້ວ. ເອົາຈັກ ເຖົ້າແລ້ວເຂົາເມືອເດ້. ອໍ ເຖົ້າເຈົ້າເຂົາເມືອແລ້ວນີ້. ໂອ້ ເມືອກ່ຽວເຂົ້າກ່ອນ ດຽວຕູບໜຶ່ງ ລູກຫຼານຊິເບິ່ງໃຫ້ດອກຕູບນີ້ ບອກຄົນເມືອໃຫ້ມັນຫຍຸ້ງມັນຍາກ. ນ້ອງທົງບໍ່ໄດ້ເມືອນຳບໍ່? ໂອ້ຍ ອ້າຍຢາກເມືອເດ້ ຄັນບໍ່ຄາລູກນີ້ ຊິເມືອກ່ຽວເຂົ້າ ຂົນເຂົ້າຊ່ອຍພໍ່ເຖົ້າ. ບໍ່ເມືອບໍ່ເຈົ້ານະ? ບໍ່ໄດ້ເມືອເນາະ. ຈັກມື້ແລ້ວພໍ່ເຖົ້າ? ຈັກໜ້ອຍເພິ່ນກໍຊິໄດ້ເຮັດວຽກແລ້ວ. ຈັກແລ້ວ ເວົ້າບໍ່ໄດ້ເດ້. ສອງເຖົ້ານີ້ເດ້. ອໍ ກາງຄືນກໍກ່ຽວ. ບໍ່ເຫິງດອກ ບໍ່ເຫິງດອກ. ໂດຍ. ນາຈະຂາຍເຮັດໄຮ່. ອໍ ເຮົາຢາກເມືອຢູ່ ເຮົາກໍ ກິນເຂົ້າກັບຫຍັງນີ້? ກິນພັນບໍ່? ນ້ອງສານ້ອງທົງເງິນເດືອນຢູທູບອອກ ເລີຍລ້ຽງກິນບຳລຸງພໍ່ເຖົ້ານຳຫັ້ນແຫຼະ. ຊື້ຫຍັງນ້ອງທົງ? ຊື້ປາເຜົາ. ປາເຜົາໂຕໜຶ່ງ. ເອົາມາສູ່ແມ່ເຖົ້າຄຳແຫຼະ ແລ້ວກໍແມ່ເຖົ້າກິນ. ໂດຍ ໂດຍ ເອົາ ດີໃຈ. ໂດຍ ກິນໂລດແມ່ເຖົ້າ ເຮົາກໍໄດ້ປາ ດົນໆເທື່ອໜຶ່ງ. ນ້າບ່າວມາຫຼິ້ນນຳ ໄດ້ຊີດເບັດ ໄດ້ປາ 5-6 ໂລນີ້ແຫຼະ. ໂອ້ ໂຕໃຫຍ່ທີ່ວ່າເຮົາແລ່ນເມື່ອກີ້ນີ້ ໄດ້ປາໂຕໃຫຍ່ນະ. ນ້າບ່າວເພິ່ນເປັນອາຈານສອນຢູ່ໃນໂຮງຮຽນ ມຂ. ບ່າວ ໄປເບິ່ງແຫຼະ ຢູ່ໃນຖັງນັ້ນ. ໂອ້ ໃຫຍ່ເຕີບເນາະ. ໃຫຍ່. ປາຂະມັນເນາະ. ປາກິນຫຍ້າ. ໂອ້ ໄປເບິ່ງໄໝ ຢູ່ນັ້ນນະ. ໄປເບິ່ງລົດເຂົາກ່ອນ. ລົດ ແປງລົດບໍ່? ແມ່ນ ແມ່ນ ແປງຢູ່ພຸ້ນ. ອໍ ຈ້າງເພິ່ນອີກແມ່ນບໍ່? ແມ່ນ ຈ້າງຄືເກົ່າແຫຼະ. ໝາກຖົ່ວພູເນາະ ມາແທນ ມາແຕ່ບ້ານເນາະ. ໂອ້ ນີ້ໝາກຖົ່ວພູເນາະ. ຂ້ອຍຄິດວ່າໃຜມາ. ພໍ່ເຖົ້າຄູນ ກິນກັບລາບປາ ກິນກັບລາບປາ. ໂດຍ ໂດຍ. ຈ້າງໃຜໃຫ້ລາວ. ຂອບໃຈ ຂອບໃຈພໍ່ເຖົ້າ. ລາບປາ ໂອ້ຍ ດຽວເພິ່ນລາບປາ ດຽວຈະແບ່ງມາໃຫ້. ແມ່ ໄປເອົາແມ່ມາເບິ່ງພໍ່ເຖົ້າ ເມືອຮັບແມ່ມື້ເຊົ້ານີ້. ພໍ່ເຖົ້າ ແມ່ໄດ້ນະ. ແມ່ມາເທື່ອໃດຫາໝານເທື່ອນັ້ນ ໃຫ້ເພິ່ນຄອບໃຫ້. ດຽວໄປເບິ່ງ ເພິ່ນຄອບໃຫ້ໄດ້ໝານໄດ້ຫຍັງ. ໄປເບິ່ງລົດຈັກກ່ອນ. ໂດຍ ໂດຍ ເອົາ ໄປເບິ່ງລົດກ່ອນ. ແມ່ມາເທື່ອໃດແຫຼະໄດ້ປາ ເພາະເຈົ້າທີ່ເພິ່ນ ແບບຄືຊິແມ່ນເຊື່ອມໂຍງກັບແມ່ຫັ້ນແຫຼະ ເພິ່ນປົກປັກຮັກສາຕັ້ງແຕ່ແມ່ເພິ່ນຄອບໃຫ້ ກໍໄດ້ກິນ ພໍໄດ້ກິນພໍ່ເຖົ້າ. ເຫັນບໍ່ ຄາວນ້າບ່າວນ້າສາວມາສິດຄູ່ມື້ ຄູ່ມື້ເປັນເດືອນສອງເດືອນກໍບໍ່ໄດ້. ແມ່ເຮົາມາ ແມ່ເຮົາຄອບໃຫ້ແລ້ວກໍໄດ້ກິນ. ເຈົ້າກໍກິນ. ເວົ້າຂໍໂທດລູກ ໂດຍ ຢູ່ບ້ານໃດຈັ່ງວ່າແມ່ມາ? ຮະ? ຢູ່ບ້ານໃດນະ? ຢູ່ນີ້ເດ້ເຮືອນເຮົາ. ອັນແມ່ນະ? ແມ່ຢູ່ເຊໂນ. ແມ່ກໍ ຄົນເຊໂນ. ແມ່ນ ແມ່ກໍລູກພໍ່ເຖົ້າຄິດນີ້ແຫຼະ. ລູກພໍ່ເຖົ້າຄິດ ລູກກົກ. ຫຼານພໍ່ເຖົ້າຄິດແຫຼະ. ຍັງຢູ່ບໍ່ພໍ່ເຖົ້າຄິດນະ? ຍັງຢູ່. ກິນເຂົ້າບໍ່ແຊບແລ້ວ ໂລກຊະລາ ມື້ກິນໄດ້ບໍ່ກິນໄດ້. ໄປໃສກໍບໍ່ໄດ້ ໄປບໍ່ໄດ້ແລ້ວ. ເລີຍຜັດກັນເບິ່ງ. ເວົ້າເດ້ ເຂົາສະຕຸກວ່າ ໃຜກໍຢູ່ນຳບໍ່ໄດ້. ໂດຍ. ລາວມື້ເຊົ້າມາລາວກໍ ລຸກແມ່ ລຸກແມ່ ປຸ້ງໆເປັງໆ ໂດຍ 3 ໂມງເຂົາແຫຼະ ເຂົາກໍບໍ່ນອນນຳ. ໂດຍ. ບໍ່ ເຖົ້າແລ້ວເປັນໄປນີ້ຄືເດັກນ້ອຍ ຄືເດັກນ້ອຍ ຄືເດັກນ້ອຍ ອາຍຸຫຼາຍແລ້ວ ໂລກຊະລາ. ຄືນີ້ມາປ່ຽນກັນ ນ້າບ່າວນ້າສາວປ່ຽນກັນຜູ້ລະອາທິດ ຜູ້ລະອາທິດ ວັນເສົາວັນອາທິດກໍປ່ຽນກັນເບິ່ງ. ຍືນ ລາວກໍຍືນເນາະ ເພາະວ່າຕອນນັ້ນລາວໄປໄດ້ຢູ່ນະ. ໂດຍ ຍັງຂັບລົດເອງໄດ້ແຕ່ເກົ່າ. ຂ້ອຍມາຕອນນັ້ນລາວ ກິນເຂົ້າບໍ່ແຊບ ໝ່ຳເອີຍ ວ່າເມືອຮັບແມ່ມາຢູ່ນຳພໍ່ເຖົ້າແດ່ ປ່ຽນກັນແດ່ ເບິ່ງມີຫຍັງກໍກິນ. ຫຼາຍເນາະ. 15 ຄົນ. ໂອ້ ແລ້ວກໍຍັງເຫຼືອຢູ່ເຈັດຄົນ. ຄົນແຕ່ເກົ່າໄດ້ລູກຫຼາຍເດີ. ໂດຍ ເພາະບໍ່ມີຫື່ນມີຢາກິນ. ພໍ່ເຖົ້າຈະເມືອບ້ານມື້ໃດພໍ່ເຖົ້າ? ຈັກ ບໍ່ທັນໄດ້ຈັກ. ຍັງບໍ່ທັນຮູ້ວ່າ ສອງສາມມື້ນີ້ລະ. ອໍ ລໍເຂົ້າແບບສຸກອີກ ເບິ່ງຟ້າເບິ່ງຝົນນຳເດີພໍ່ເຖົ້າເດີ. ຢ້ານກ່ຽວມາພັດຝົນຮຳເຂົ້າ. ອັນລະຈັ່ງວ່າ ອັນນັ້ນມັນຍັງວ່າກັນຢູ່ນີ້ນະ ຈະກ່ຽວພະຍານຝົນຕົກ. ໂດຍ. ແລ້ວເຂົ້າແລ້ວນ້ຳກໍມາໂດດ. ແລ້ວເຂົ້າແລ້ວ ໂດຍ ນ້ຳກໍມາ ມາ ມີຫຍັງເຮົາກໍເບິ່ງ ຊ່ຳມັນ ພໍ່ເຖົ້າຜູ້ໜຶ່ງຢູ່ບ້ານໃກ້ເຮືອນຄຽງ ໄດ້ປູໄດ້ປາ ແບ່ງໃຫ້ສາກໂຄມສາກຫຍັງ ໃຫ້ມາອັນນັ້ນ ມາເຮັດຢູ່ເຮັດກິນ. ໂດຍ ໂດຍ ບໍ່ຍາກ ຢູ່ໃກ້ກັນນີ້ ເຫັນບໍ່ ລາວກໍໄລ່ງົວໄລ່ຫຍັງໃຫ້ ດຽວເຮົາກໍເສຍຫຍ້າຊິປູກຜັກ ພໍໄດ້ກິນ ໄດ້ປູໄດ້ປາ ແບ່ງກັນກິນ ແມ່ເຖົ້າຮັກແພງຊ່ຳລູກຊ່ຳຫຼານ ໃຜມາຢູ່ກະ ມີຫຍັງກະຊ່ອຍເຫື່ອຊ່ອຍແຮງ. ໂດຍ ຂົນຟືນຂົນຫຍັງຊ່ອຍ ອີ່ຕົນນັ້ນແຫຼະເນາະ ຜູ້ເຖົ້າ ແບກເຮັດວຽກໜັກ ແບກຟືນແບກຫຍັງ ເຮົາກໍເລີຍຂົນຟືນຊ່ອຍກັບນ້ອງທົງວານນີ້. ໄປຖາມມາ ຈ້ະ ຕີ ແມ່ເຖົ້າອອກດິນໃໝ່ພຸ້ນແຫຼະ ແມ່ເຖົ້າເນາະ ແມ່ນບໍ່? ເພິ່ນອອກໄປພຸ້ນບໍ່? ແມ່ເຖົ້າຄຳ. ເອີ ອອກໄປດິນໃໝ່. ອໍ ໂດຍ. ຍັງຕົກ. ໂອ້ ຄັນເມືອບ້ານກໍກ່ຽວກັນກັບສອງເຖົ້ານີ້ ກ່ຽວກັນເອງບໍ່? ຂົນເອງ. ເອີ ກ່ຽວ ເອີ ສອງເຖົ້ານີ້ແຫຼະ ມີຄົນໄດ້. ໂດຍ. ຄັນຈ້າງມັນບໍ່ຫຼາຍເດ້. ໂດຍ ໂດຍ. ບ້ານວຽງນີ້ໄປທາງໃດກໍ? ຂຶ້ນທາງເມືອງອາດສະພອນຫັ້ນນະ. ນາກຸຈານໄປແລ້ວ. ກາຍນາກຸຈານໄປ. ກາຍນາກຸຈານ. ໂອ້ ຂຶ້ນໄປຫາກັບບ້ານຜັກຂະຍາ ບ້ານໜອງເດີນ. ໂອ້ ເຄີຍໄປພຸ້ນ. ເອີ ໄປ ແລ້ວກໍບ້ານນາຫາງນ້ອຍ. ຄົນລະເສັ້ນທາງບໍ່ ນາປອດນາຍອນ? ເອີ ນາປອດ ຄົນລະທາງ. ເຂົາກໍມາແຍກເສັ້ນນີ້ເດ້. ໂດຍ. ແຍກໄປ ຄົນລະເສັ້ນໄດ້. ໂອ້. ທາງນີ້ກໍແຍກໄປນີ້ ເບິ່ງຊ້າຍ ເບິ່ງ ໂດຍ ໂດຍ ແຕ່ກີ້ກໍໄປກັບພໍ່ເຖົ້າຄິດຫັ້ນແຫຼະ ຊ່ວງລາວມີລົດຮຸນໄດ ສະໄໝເຮົາຍັງອັນນັ້ນພຸ້ນ ພາເພິ່ນໄປຊື້ງົວຊື້ຄວາຍມາຂາຍຕໍ່ ກັບນ້າບ່າວຜົວສາວຕຸກທີ່ເພິ່ນເສຍໄປ ເປັນອັນຍາພໍ່ຍາທ່ານ ໄປຫານັ້ນແຫຼະ ໄປຫາແບບຊັ້ນແຕ່ເກົ່າ. ແມ່ເຮົາກໍເຖົ້າຫຼາຍແລ້ວ ບໍ່ມີແຂ້ວຈັກເຫຼັ້ມເລີຍ. ເອີ. ມັນກໍ 70 ປາຍລະ ກິນຫຍັງກໍບໍ່ແຊບ ຄືຍັງໜຸ່ມແມ່ເຖົ້າ. ເອີ ບໍ່ແຊບ ບໍ່ມີແຂ້ວຫຍ້ຳ ບໍ່ມີແຂ້ວຫຍ້ຳ ອົມເອົາຢູ່ຫັ້ນແຫຼະ. ຍັງວ່າໃຫ້ແມ່ເພິ່ນມາ ແລ້ວກະພໍດີໄດ້ປູໄດ້ປາ ພໍໄດ້ເພິ່ນກິນ ແລ້ວກະຕຶກອັນປາໜອງນ້າບ່າວແດ່ ປານິນນ້ອຍ ເອົາເມືອໃຫ້ເພິ່ນເຮັດແຫ້ງກິນ ແລ້ວກໍລ້ຽງຫຼານ ເອື້ອຍນ້ອງກໍຄົນລະທາງ. ຫຼານສອງຄົນນະເນາະ. ແມ່ນ. ຕາມຫຼັງໄປ ເອີ. ຫຼານຜູ້ໜຶ່ງ ແຕ່ຜູ້ໜຶ່ງຫັ້ນໃຫຍ່ແລ້ວ ຜູ້ນີ້ຍັງຮຽນໜັງສື ພໍ່ເຖົ້າ. ຢູ່ດີມີແຮງເດີພໍ່ເຖົ້າເດີ. ມາຮອດນີ້ ບ່າວຈະໝ່ຳ ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍຊື້ງ່າຍຂາຍງ່າຍເດີ, ທຸລະກິດອັນໃດ ຂໍໃຫ້ລ່ຳລວຍເງິນທອງ, ລວຍແລ້ວກໍຂໍໃຫ້ລວຍອີກ. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນແມ່ເຖົ້າເພິ່ນແດ່ເດີ ແລະບ່າວຈະໝ່ຳ. ຝາກກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ກໍຂອບໃຈພໍ່ເຖົ້າເດີ ທີ່ເອົາໝາກຖົ່ວພູໃຫ້ກິນກັບລາບປາ. ໂດຍ ຢູ່ດີມີແຮງແມ່ເຖົ້າ, ມີຫຍັງເບິ່ງແຍງກັນ ສ່ຳລູກສ່ຳຫຼານ. ໂດຍ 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 ເຈົ້າ ເຈົ້າ ໂດຍ ຂອບໃຈຫຼາຍໆ ໂດຍ ໂດຍ.